ສະບາຍດີ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ພົບພໍ້ກັບສາວນາງບ້ານດົງແງວອີກແລ້ວ. ມື້ນີ້ກໍເອົາລູກມາຫາໝໍຢູ່ຝັ່ງໄທເບິ່ງພຸ້ນ ມາພ້ອມດ້ວຍກັບຕະຫຼາດນັດ ພໍ່ແມ່ພີ່ນ້ອງ ເພິ່ນມາຂາຍເຄື່ອງ ຄົນລາວມາຂາຍເຄື່ອງຢູ່ຝັ່ງໄທ ເຕັມ ເຕັມໄປເລີຍນີ້ ກຳລັງຫຼັ່ງຂຶ້ນມາ ຂາຍເຄື່ອງເນາະ ເພິ່ນຫຼັ່ງກັນມາ ພາກັນຖ້າ ເທົ່ານີ້ກໍ ພາກັນຖ້າດ່ານເດີ ພໍ່ແມ່ພີ່ນ້ອງ ສະນັ້ນ ເພາະວ່າຖ້າດ່ານເພິ່ນເປີດ ເພາະວ່າຕອນນີ້ດ່ານເພິ່ນຍັງບໍ່ໄດ້ເປີດເນາະ. ນາງກໍຊິຖ່າຍໃຫ້ພີ່ນ້ອງເບິ່ງ ໄປຮອດພຸ້ນແຫຼະ ຮອດໂຮງໝໍ ສະນັ້ນກໍຊິຖ່າຍອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ເບິ່ງຜູ້ຄົນຫຼາຍຫຼາຍ ເພິ່ນມາຂາຍເຄື່ອງ ມີເບິດທຸກສິ່ງທຸກຢ່າງ ໄຂ່ມົດດອກມົດແດງ ມີເບິດ ພໍ່ແມ່ພີ່ນ້ອງ ຄົນຫຼາຍແຮງ. ໂອ້ ມັນສອງກັບແປດ ເກາະກາງ. ຕີກັບຄືນ ເພາະວ່າມັນຄາເກາະເດ້ ມັນມີເກາະກາງອີກ ພໍ່ແມ່ພີ່ນ້ອງ ເກາະກາງ ຢູ່ທາງນີ້ກໍມີເກາະ ນີ້ກໍມີເກາະ ມີເກາະສອງເກາະ ມັນລົງໄປພຸ້ນແລ້ວມັນຂີ່ໄປບໍ່ໄດ້ ເພາະວ່າມັນນັ້ນແຮງ ມັນໄກແຮງ ຂຶ້ນໄປພຸ້ນ ມັນໄກແຮງໂພດ ເລີຍຕີກັບຄືນມາ. ຕີກັບຄືນມາເຖິງນີ້ແຫຼະ ນ້ຳມັນລົງແຮງ ນ້ຳບົກແຮງຕອນນີ້. ຕອນນີ້ກຳລັງເມືອ ເມືອ ພໍ່ແມ່ພີ່ນ້ອງ ເປີດໂລດແອ ຜູ້ຮ້ອນນີ້ກໍຊິຕາຍຄືກັນ. ໂອ້ ລົດກະທາງກະ ພໍ່ແມ່ພີ່ນ້ອງເອີຍ ສັ່ນບຸບບົມ ໂອ້ ທາງຍາກແຮງ. ມັນ 300,000 ຮອດເຮືອນ. ຂໍນຳເຈນີ້ນີ້ແຫຼະ 200,000 ນີ້ ເພິ່ນໃຫ້ເຕີມນ້ຳມັນ 200,000 ໄດ້ນີ້. ມັນ ລົດມັນສະເທືອນແຮງ ສະນາງບໍ່ມີອັນກັນສັ່ນ. ຢ່າໄດ໋ ມັນຈະເຈື່ອ ມັນຈະປູໄດ້ ມັນຈະມາ ມັນຈະວຽດໄດ້ບາດນີ້ ຕຳ ແຕ່ກູສຽງ ທາງຍາກແຮງຂະໜາດເລີຍ. ເອີ ຄົນໄປຕະຫຼາດ ຂາຍເຄື່ອງນີ້ເນາະ ພໍ່ແມ່ພີ່ນ້ອງ. ສະນາງກະຫາກະມາຮອດເຮືອນ ພໍ່ແມ່ພີ່ນ້ອງ ມາແຕ່ເອົານ້ອງໝວຍໄປໃຫ້ໝໍ. ສະນາງກະໄດ້ຮືດໄດ້ຢາມາກະບໍ່ຫຼາຍ ເພາະວ່າເພິ່ນໃຫ້ກິນເບິ່ງກ່ອນ. ນີ້ຢາເພິ່ນກະ ເພາະວ່າມັນເປັນແບບນັ້ນ ເພິ່ນກໍເລີຍເອົາຢາໃຫ້ກິນກ່ອນນີ້. ຕົວນີ້ກໍໄດ້ ມັນ ສະນາງວ່າມັນຈະເປັນຢາດີກະເພາະວະ ອັນນີ້ນາງກໍບໍ່ຮູ້ ແຕ່ອັນນີ້ລະມັນຢາກິນຕອນເຊົ້າຕອນແລງ ອັນນີ້ເຈັບບໍ່ອີກຫຼາຍ. ໂຕນີ້ ໂຕນີ້ອັນກິນຈັກເວລາ ກິນສາມເວລາໂຕນີ້. ອັນນີ້ກິນສາມເວລາ ພໍ່ແມ່ພີ່ນ້ອງ. ໂຕນີ້ກໍກິນສອງ ໂຕນີ້ຫັ້ນ ສອງເວລາ. ເພິ່ນວ່າຢາອັນ ໂຕນີ້ມັນຈະເປັນຢາອັນໃຫ້ເລືອດຕຸດ. ໂຕນີ້ແຫຼະມັນຈະເປັນຢາແກ້ປວດ ໂຕນີ້. ໂຕນີ້ເປັນຢາແກ້ປວດ ໂຕນີ້ລະຢາອັນແບບໃຫ້ມັນຕຸດ ໂຕເປັນປະຈຳເດືອນແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍໄປຖາມອາການວ່າມັນເປັນຈັ່ງໃດ ກວດແລ້ວ. ສາວນາງກໍກວດເລືອດ ກວດອັນອີໂກເບິ່ງຫັ້ນແຫຼະ ແບບພາສາລາວເນາະ ແຕ່ພາສາໄທເພິ່ນຊິເວົ້າວ່າແຕ່ສາວເບິ່ງ. ກໍກວດເລືອດ ກວດທຸກຊອກທຸກຊົງກໍປົກກະຕິ ແຕ່ເທົ່າແຕ່ວ່າເພິ່ນອີໂກເບິ່ງແລ້ວວ່າອັນມົດລູກເພິ່ນອັກເສບ. ກໍບໍ່ໄດ້ເປັນເນື້ອງອກເນື້ອຫຍັງດອກ ພໍ່ແມ່ພີ່ນ້ອງ ແຕ່ມົດລູກອັກເສບ ແລ້ວມົດລູກແບບ ມົດລູກເປັນນ້ຳນະ ແບບມັນຊິໄຫຼຕະຫຼອດ ເພິ່ນເວົ້າຫັ້ນ. ເອົາຢານີ້ເມືອກິນ ເພາະວ່າມັນມີຢາດີ ແບບບໍ່ໃຫ້ມັນໄຫຼເລີຍ ເພິ່ນບອກ. ແລ້ວກໍມາປົວມົດລູກ ເພິ່ນເວົ້າ ເພາະວ່າມົດລູກເຮົາບໍ່ດີ ເພິ່ນເວົ້າ ມົດລູກອັກເສບ ມັນກໍເລີຍເປັນແບບຊີ້ ແບບມັນ ລັກສະນະວ່າມັນມີນ້ຳໃນມົດລູກຫັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນບອກທາງທ່ານໝໍ ເພິ່ນບອກສາວນາງ ເພາະວ່າຄລີນິກສາວນາງໄປ ມັນກໍເປັນທ່ານໝໍໃຫຍ່ ທ່ານໝໍຢູ່ໃນບ່ອນອັນນີ້ແຫຼະ ບ່ອນທາດພະນົມນີ້ແຫຼະ ພໍ່ແມ່ພີ່ນ້ອງ. ເພາະວ່າໝໍມາຈາກໂຮງໝໍເລີຍ ແຕ່ເພິ່ນບໍ່ໃຫ້ສາວນາງຖ່າຍ ເພາະວ່າມັນຜິດກະຕິກາຂອງເພິ່ນ ເພິ່ນບໍ່ຢາກໃຫ້ຖ່າຍ ແບບຖ່າຍນອກຄລີນິກ ຖ່າຍໃຫ້ເຫັນໝໍ ເພິ່ນບໍ່ໃຫ້ຖ່າຍ ພໍ່ແມ່ພີ່ນ້ອງ. ສາວນາງກໍເລີຍບໍ່ໄດ້ຖ່າຍເນາະ ເພິ່ນຫ້າມ ແລ້ວສາວນາງກໍບໍ່ກ້າຖ່າຍ ພໍ່ແມ່ພີ່ນ້ອງ ເພາະວ່າມັນເປັນກົດທາງເພິ່ນ. ນາງກໍເລີຍຊິມາຖ່າຍໃຫ້ພີ່ນ້ອງເບິ່ງວ່າຢາມັນໄດ້ຊ່ຳນີ້ແຫຼະ. ສາວນາງກະຍັງດີຢູ່ ພໍ່ແມ່ພີ່ນ້ອງ ກະມີທາງອັນອ້າຍວຽງລາວເອົາເງິນມາໃຫ້ສາວນາງເພີ່ມເຕີມ. ວານນີ້ທາງແມ່ໃຫຍ່ໃຈດີເພິ່ນພຸ້ນແຫຼະ ເພິ່ນວ່າ ແຕ່ເພິ່ນບໍ່ໃຫ້ອອກຊື່ ເພິ່ນໄດ້ຊ່ອຍສາວນາງມາ. ສາວນາງກະຄິດວ່າມັນຊິພໍ ມັນແຫຼະ ມັນກະບໍ່ພໍ ພໍ່ແມ່ພີ່ນ້ອງ ກະພໍດີເບິດຢູ່ ລວມເບິດທຸກສິ່ງທຸກຢ່າງ ທັງກວດເລືອດ ທັງອັນນັ້ນ ທັງຄ່າຮືດຄ່າຢາ ຄ່າລົດຄ່າລາງ ສາວນາງກະເບິດ 3000 ພໍດີ ພໍ່ແມ່ພີ່ນ້ອງ. ເງິນ 3000 ກະເຫຼືອເທົ່າໃດວ່າ ເຫຼືອ 40 ບາດ. ສາວນາງກະຫາກະມາຮອດຈົນຄ່ຳ ໄປແຕ່ຕີ 1 ສາວນາງລຸກຫາ ສາວນາງໄປຕີ 2 ພໍ່ແມ່ພີ່ນ້ອງ. ກະເຫງົານອນ ຢາກນອນ ສາວນາງກະຈັກຊິວ່າໄປຫຍັງແຫຼະເນາະ ເພາະວ່າເຮົາຫິວແຕ່ນອນ ມັນກະຢາກນອນ ພໍ່ແມ່ພີ່ນ້ອງ ສາວນາງກະໄດ້. ສຳລັບຄລິບນີ້ ສາວນາງກະໄດ້ມາຖ່າຍໃຫ້ພີ່ນ້ອງເບິ່ງແບບນີ້ ເພາະວ່າມັນຖ່າຍໂຮງໝໍບໍ່ໄດ້ ຖ່າຍຄລີນິກບໍ່ໄດ້ ພໍ່ແມ່ພີ່ນ້ອງ. ສາວນາງກະຖາມທາງແພດທາງໝໍເພິ່ນ ເພິ່ນກະບໍ່ໃຫ້ຖ່າຍໃຫ້ເຫັນເພິ່ນ ແລ້ວກະບໍ່ໃຫ້ຖ່າຍລະເວນແບບບ່ອນຄລີນິກເພິ່ນ ເພິ່ນບໍ່ໃຫ້ຖ່າຍ ເພິ່ນເວົ້າ. ສາວນາງກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ກະຖ່າຍມື້ອື່ນ. ສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ. ຜູ້ໃຫຍ່ທຸກໆທ່ານເນາະ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກໃຫ້ກຳລັງໃຈສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ສາວນາງກະຊິຈົບໄວ້ຊ່ຳນີ້ເນາະ. ຖ້າເບິ່ງຄລິບໜ້າແຫຼະ ພໍ່ແມ່ພີ່ນ້ອງ ວ່າມັນຊິດີຂຶ້ນບໍ່ ຫຼືແນວໃດ ສາວນາງກະຊິຖ່າຍອັບເດດໃຫ້ FC ສາວນາງເບິ່ງອີກເນາະ. ສາວນາງຖ້າເບິ່ງໃຫ້ເພິ່ນກິນຢາກ່ອນ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ພໍ່ແມ່ພີ່ນ້ອງ. ຕົວໃດແບບສາວນາງເວົ້າຜິດ ຫຼື ສຽງດັງ ສາວນາງກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກະສະບາຍດີ.